ສົງຄາມ 12 ວັນ ລະຫວ່າງອິດສະຣາແອນ ແລະ ອີຣານ. ສົງຄາມ 12 ວັນ ອິດສະຣາແອນ-ອີຣານ ສິ້ນສຸດສຽງລະເບີດແຕກຈິງແທ້ຫຼືບໍ່? ຊາວໂລກຕ່າງກໍປາດຖະໜາຢາກໄດ້ສັນຕິພາບ ແລະ ຄວາມສະຫງົບສຸກມາໄວ້ຢູ່ໃນອ້ອມກອດ, ຄວບຄູ່ກັບການຮ່ວມມືກັນສ້າງພັດທະນາປະເທດຊາດ, ອຸທິດສະຕິປັນຍາມັນສະໝອງ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມໃຫ້ຈະເລີນກ້າວໜ້າ, ໃຫ້ໄປມາຫາສູ່ກັນໄດ້ຢ່າງສະດວກສະບາຍ, ເປີດໂອກາດໃໝ່ໆໃນການຮ່ວມມື ແລ້ວກ້າວໄປຫາຄວາມຈະເລີນຮຸ່ງເຮືອງ ແລະ ກິນອີ່ມນຸ່ງອຸ່ນຢ່າງແທ້ຈິງ. ແຕ່ບາງຄັ້ງອາດບໍ່ເປັນຄືສິ່ງທີ່ຫຼາຍຄົນຄິດເຫັນໄດ້. ນັບຕັ້ງແຕ່ສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1945 ມີຜູ້ເສຍຊີວິດປະມານ 70 ຫາ 80 ລ້ານກວ່າຄົນ. ໃນນັ້ນ ພົນລະເມືອງຜູ້ບໍລິສຸດ, ແມ່ມານ, ເດັກນ້ອຍໄຮ້ດຽງສາເສຍຊີວິດ 50 ລ້ານກວ່າຄົນ, ທະຫານເສຍຊີວິດປະມານ 25 ລ້ານກວ່າຄົນ. ແທນທີ່ສົງຄາມໂລກຄັ້ງທີ 2 ຈະເປັນບົດຮຽນປະຫວັດສາດອັນຂົມຂື່ນຍິ່ງໃຫຍ່ ເຮັດໃຫ້ມະນຸດໄດ້ສຳນຶກເຖິງຄຸນຄ່າຂອງຊີວິດ ແລະ ຄວາມຈຳເປັນຂອງສັນຕິພາບ, ແຕ່ບາງປະເທດຊ້ຳພັດຂະຫຍາຍອຳນາດ, ນາບຂູ່, ກີດຂວາງການພັດທະນາ, ທຳລາຍເສດຖະກິດ, ເຂັ່ນຂ້າຜູ້ຄົນບໍລິສຸດ ແລະ ເຮັດໃຫ້ໂລກຂາດສັນຕິພາບເພີ່ມຂຶ້ນເລື້ອຍໆ. ນັກວິເຄາະໃຫ້ທັດສະນະວ່າ ໂລກຈະບໍ່ມີຄວາມສະຫງົບສຸກອີກຕໍ່ໄປ ຖ້າຫາກວ່າຍັງມີການກົດຂີ່ຂູດຮີດຂົ່ມເຫງ, ໃຊ້ອຳນາດບາດໃຫຍ່ເໜືອອະທິປະໄຕຂອງຊາດອື່ນ, ຖືຊີວິດຂອງມວນມະນຸດເປັນຄືກັນກັບຂອງຫຼິ້ນ, ຜູກຂາດອຳນາດຝ່າຍດຽວ ດັ່ງທີ່ຮັບຮູ້ຜ່ານມາ ນັບຕັ້ງແຕ່ສົງຄາມໂລກຄັ້ງທີ 1, ສົງຄາມໂລກຄັ້ງທີ 2 ສິ້ນສຸດລົງ ແລ້ວກ້າວສູ່ສົງຄາມເຢັນ. ມວນມະນຸດຕ່າງໆ ຕ່າງກໍມືນຕາອ້າປາກຂຶ້ນໄດ້, ເຮັດໃຫ້ທຸກໆຊາດກໍພ້ອມກັນພັດທະນາຂຶ້ນ, ພື້ນຖານໂຄງລ່າງມີຄວາມທັນສະໄໝ, ເຊື່ອມໂຍງເຊື່ອມຈອດກັນຢ່າງວ່ອງໄວຂຶ້ນ, ຮ່ວມກັນພັດທະນາເຕັກໂນໂລຊີກ້າວໜ້າ, ຮັບໃຊ້ເຂົ້າທຸກຂົງເຂດວຽກງານຢ່າງມີປະສິດທິຜົນ. ຄົນສ່ວນໃຫຍ່ເດີນທາງໄປມາຫາສູ່ກັນສະດວກສະບາຍ, ມີຄວາມທັນສະໄໝ, ປອດໄພ, ມີຄວາມສະຫງົບສຸກ, ແລກປ່ຽນຊື້ຂາຍລະຫວ່າງພາກພື້ນ ແລະ ກະສາກົນ. ຜົນເດັ່ນແມ່ນຊີວິດການເປັນຢູ່ຂອງມວນມະນຸດໄດ້ຮັບການປັບປຸງດີຂຶ້ນ ແລະ ທຸກໆຄົນກໍຫວັງວ່າສົງຄາມຈະບໍ່ກັບມາເປັນປະຫວັດສາດຊ້ຳຮອຍກວ່າເກົ່າອີກ. ແຕ່ບໍ່ມີໃຜຮູ້ວ່າ ພາຍໃຕ້ຄວາມສະຫງົບສຸກເກືອບ 100 ປີຂອງສອງສົງຄາມໂລກນັ້ນ, ບາງປະເທດສືບຕໍ່ສະສົມອາວຸດ ແລະ ສະແຫວງຫາອຳນາດທີ່ເປັນໄພອັນຕະລາຍຮ້າຍແຮງ ເພື່ອບີບບັງຄັບນາບຂູ່ ແລະ ກະເຂັ່ນຂ້າເພື່ອນຮ່ວມໂລກດ້ວຍກັນ. ເຊິ່ງບັນຫາດັ່ງກ່າວໄດ້ຈູດຊະນວນໃຫ້ເກີດເປັນສົງຄາມຕົວແທນ ກະຈາຍໄປໃນທົ່ວທຸກມຸມໂລກ. ໃນຈຳນວນທີ່ວ່າມານັ້ນ, ມີບາງປະເທດກໍບໍ່ຍອມກົ້ມຫົວຢູ່ພາຍໃຕ້ແອກປົກຄອງຂອງປະເທດມະຫາອຳນາດເຫຼົ່ານັ້ນ, ຈຶ່ງເກີດມີການສູ້ຮົບກັນຢ່າງດຸເດືອດ, ຢ່າງເອົາເປັນເອົາຕາຍ ເພື່ອຄວາມອິດສະຫຼະພາບ, ຄວາມເປັນເອກະລາດ ແລະ ກໍຄວາມຍຸຕິທຳທີ່ຖືກຕ້ອງ. ລ່າສຸດແມ່ນຢູ່ທີ່ຕາເວັນອອກກາງ ກໍມີຄວາມເຄັ່ງຕຶງກັນເພີ່ມຂຶ້ນ. ເລີ່ມຕັ້ງແຕ່ວັນທີ 13 ມິຖຸນານີ້, ທາງກອງທັບອິດສະຣາແອນກໍໄດ້ເປີດສາກໂຈມຕີປະເທດອີຣານ ແລະ ມີການຕອບໂຕ້, ສຳລັບອີຣານກໍຕອບໂຕ້ຄືນເປັນໄລຍະໆ. ມາເຖິງປັດຈຸບັນນີ້ ມີການຄາດຄະເນວ່າ ຊາວອີຣານເສຍຊີວິດ 400 ກວ່າຄົນ ແລະ ກໍບາດເຈັບ 3,000 ກວ່າຄົນ. ສ່ວນຝ່າຍອິດສະຣາແອນມີຜູ້ເສຍຊີວິດຢ່າງໜ້ອຍ 30 ຄົນ ແລະ ບາດເຈັບອີກຈຳນວນຫຼາຍຮ້ອຍຄົນ. ຕໍ່ກັບສະພາບທີ່ເກີດຂຶ້ນນັ້ນ, ບໍ່ພຽງແຕ່ວ່າເປັນໄພນາບຂູ່ຄວາມໝັ້ນຄົງຂອງພາກພື້ນ ແລະ ສາກົນ, ແຕ່ຫາກຍັງຊ້ຳຕື່ມສະພາບເສດຖະກິດໂລກທີ່ພວມລົງເຫວເລິກຕື່ມອີກ. ສະເພາະລາຄານ້ຳມັນຖືວ່າໄດ້ຖືກຖີບຕົວສູງຂຶ້ນທັນທີ 18% ຫຼືວ່າປະມານ 70 ໂດລາຕໍ່ບາເຣວ, ກໍໄດ້ສັ່ນສະເທືອນໄປທົ່ວໂລກ. ຕໍ່ມາໃນວັນທີ 21 ຫາ 22 ມິຖຸນາ 2025, ເລື່ອງຂອງສົງຄາມລະຫວ່າງອິດສະຣາແອນ ແລະ ອີຣານ ເບິ່ງຄືວ່ານັບມື້ນັບຮຸນແຮງຂຶ້ນເລື້ອຍໆ ຈົນເຮັດໃຫ້ຊາວໂລກມີຄວາມວິຕົກກັງວົນວ່າ ມັນອາດຈະພາໃຫ້ເກີດສົງຄາມໂລກຄັ້ງທີສາມຂຶ້ນຈິງຫຼືບໍ່? ເມື່ອອາເມລິກາປະກາດວ່າຕົນໄດ້ປະສົບຜົນສຳເລັດເປັນຢ່າງດີຕໍ່ການປະຕິບັດການໂຈມຕີອີຣານ ໂດຍໃຊ້ເຮືອບິນຍຸດທະສາດ B-2 ໄປຖິ້ມລະເບີດໃສ່ສະຖານທີ່ສົງໄສເປັນໂຮງງານນິວເຄລຍສາມແຫ່ງໃນປະເທດອີຣານ. ເຊິ່ງຈຸດນີ້ເອງເຮັດໃຫ້ໂລກນີ້ຕັ້ງຂໍ້ສັງເກດວ່າ ສົງຄາມລະຫວ່າງອິດສະຣາແອນ ແລະ ອີຣານ ອາດດຶງອາເມລິກາເຂົ້າຮ່ວມສົງຄາມແບບອັດຕະໂນມັດແລ້ວ, ເຊິ່ງຖືວ່າສັນຍານສົງຄາມໂລກຄັ້ງທີສາມເປີດກວ້າງອອກ. ແຫຼ່ງຂ່າວຕ່າງປະເທດຈາກຫຼາຍສຳນັກ, ບໍ່ວ່າຈະເປັນ Reuters, Al Jazeera, BBC ກໍໄດ້ລາຍງານໃນວັນທີ 23 ມິຖຸນານີ້ວ່າ ພາຍຫຼັງອາເມລິກາເປີດສາກໂຈມຕີໂຮງງານນິວເຄລຍສາມແຫ່ງໃນປະເທດອີຣານ, ເຊິ່ງຜົນຕາມມານັ້ນ, ອີຣານປະກາດວ່າອາດປິດຊ່ອງແຄບຮອມຸສ ເພື່ອເປັນການຕອບໂຕ້ຄືນຕໍ່ອາເມລິກາ ແລະ ອິດສະຣາແອນ. ເຊິ່ງຊ່ອງແຄບຮອມຸສນີ້ປຽບເໝືອນເສັ້ນເລືອດໃຫຍ່ສາຍເສດຖະກິດໂລກ ແລະ ເປັນຈຸດຍຸດທະສາດສຳຄັນໃນການຂົນສົ່ງນ້ຳມັນໄປທົ່ວໂລກ, ໂດຍສະເລ່ຍ 16 ຫາ 17 ລ້ານບາເຣວຕໍ່ວັນ, ກວມເອົາ 20 ຫາ 30 ເປີເຊັນຂອງປະມານການສົ່ງອອກນ້ຳມັນທົ່ວໂລກ. ຖ້າວ່າຄວາມຂັດແຍ່ງຍັງສືບຕໍ່ເພີ່ມຄວາມເຄັ່ງຕຶງຂຶ້ນເລື້ອຍໆ, ຄາດວ່າລາຄານ້ຳມັນອາດຖີບຕົວສູງເຖິງ 100 ຫາ 120 ໂດລາຕໍ່ບາເຣວ, ເຊິ່ງຈະສົ່ງຜົນກະທົບຮຸນແຮງໄປທົ່ວໂລກຢ່າງຫຼີກລ່ຽງບໍ່ໄດ້. ນັກວິເຄາະເສດຖະກິດໄດ້ລາຍງານວ່າ ຖ້າສົງຄາມລຸກລາມເປັນວົງກວ້າງອອກໄປນັ້ນ, ອາຊຽນອາດໄດ້ຮັບຜົນກະທົບບໍ່ໜ້ອຍໄປກວ່າຊາດອື່ນໃນໂລກ, ເພາະວ່າ 85 ເປີເຊັນຂອງບັນດາ 10 ປະເທດສະມາຊິກອາຊຽນທີ່ເພິ່ງພາອາໄສການນຳເຂົ້ານ້ຳມັນຈາກເຂດຕາເວັນອອກກາງ ແລະ ທະວີບອື່ນໆ ສະເລ່ຍປະມານ 3 ຫາ 4 ລ້ານບາເຣວຕໍ່ວັນ. ໃນນັ້ນ, ປະເທດທີ່ນຳເຂົ້ານ້ຳມັນຫຼາຍທີ່ສຸດໃນອາຊຽນລວມມີ ໄທ ມີປະມານ 900,000 ບາເຣວຕໍ່ວັນ, ອິນໂດເນເຊຍ ມີປະມານ 5 ຫາ 600,000 ບາເຣວຕໍ່ວັນ, ຫວຽດນາມ ມີປະມານ 4 ຫາ 500,000 ບາເຣວຕໍ່ວັນ, ຟີລິບປິນ ມີປະມານ 3 ຫາ 4 ບາເຣວຕໍ່ວັນ, ສ່ວນວ່າລາວ, ກຳປູເຈຍ ແລະ ມຽນມາ ນຳເຂົ້ານ້ຳມັນໜ້ອຍກວ່າສະມາຊິກດ້ວຍກັນ. ເຖິງແມ່ນວ່າລາວມີຕົວເລກທີ່ນຳເຂົ້ານ້ຳມັນໜ້ອຍເມື່ອປຽບທຽບກັບຊາດອື່ນໆກໍຕາມ, ແຕ່ຢ່າລືມວ່າລາວເພິ່ງພາການນຳເຂົ້ານ້ຳມັນ 100 ເປີເຊັນຈາກຕ່າງປະເທດ ແລະ ກໍຈາກປະເທດເພື່ອນບ້ານ ເພື່ອຂັບເຄື່ອນເສດຖະກິດຮອບດ້ານ. ຖ້າເບິ່ງຕົວເລກການນຳເຂົ້ານ້ຳມັນສະເລ່ຍ 135 ຫາ 140 ລ້ານລິດຕໍ່ເດືອນ, ມູນຄ່າສູງເຖິງ 80 ຫາ 90 ລ້ານໂດລາສະຫະລັດຕໍ່ເດືອນ. ເຊິ່ງນັ້ນຖືວ່າລາວກໍຮັບຜົນກະທົບເຕັມຮູບແບບເຊັ່ນດຽວກັນ. ແຕ່ເຖິງແນວໃດກໍແລ້ວແຕ່, ສົງຄາມອິດສະຣາແອນ ແລະ ອີຣານ ອາດມີສັນຍານຜ່ອນຄາຍເບົາບາງລົງ ເມື່ອຊາວໂລກ ແລະ ສະມາຊິກຄວາມໝັ້ນຄົງຂອງອົງການສະຫະປະຊາຊາດ ສະແດງຈຸດຢືນໃຫ້ທັງສອງຝ່າຍຄູ່ຂັດແຍ່ງກັນລະຫວ່າງອິດສະຣາແອນ ແລະ ອີຣານ ຫັນມາໃຊ້ແນວທາງການທູດເປັນການເປັນໃຈກາງ ການຊອກຫາທາງອອກຍຸຕິຂໍ້ຂັດແຍ່ງ. ຕໍ່ມາໃນວັນທີ 22 ມິຖຸນານີ້, ທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ ໄດ້ເປີດເຜີຍເຖິງສະຖານະການຄວາມຂັດແຍ່ງກັນຢູ່ທີ່ຕາເວັນອອກກາງວ່າ, ຕົນເອງໄດ້ຮັບຂ່າວກໍມີຄວາມວິຕົກກັງວົນເປັນຢ່າງຍິ່ງ ສຳລັບການໃຊ້ກຳລັງຂອງອາເມລິກາຕໍ່ອີຣານ, ຖືວ່າເປັນການຍົກລະດັບຄວາມຮຸນແຮງເປັນທີ່ອັນຕະລາຍໃນພູມິພາກທີ່ຢູ່ບົນຂອບເຫວແລ້ວ ແລະ ກໍຍັງເປັນໄພຄຸກຄາມໂດຍກົງຕໍ່ສັນຕິພາບ ແລະ ຄວາມໝັ້ນຄົງລະຫວ່າງປະເທດດ້ວຍກັນ. ສະຖານະການປັດຈຸບັນນີ້ມີຄວາມສ່ຽງເພີ່ມຂຶ້ນ ຈະເຮັດໃຫ້ລຸກລາມບານປາຍເກີນການຄວບຄຸມໄດ້ຢ່າງວ່ອງໄວ, ເຊິ່ງຈະສ້າງຄວາມຫາຍະນະອັນຮ້າຍແຮງຕໍ່ພົນລະເມືອງພູມິພາກຂອງໂລກ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ປະເທດສະມາຊິກສະຫະປະຊາຊາດ ແລະ ປະເທດກ່ຽວຂ້ອງເດັດດ່ຽວກັນ ຊ່ວຍກັນຫາທາງເຈລະຈາ ແລະ ປຶກສາຫາລືຢ່າງເໝາະສົມ ເພື່ອຫຼຸດຜ່ອນຄວາມຮຸນແຮງລົງພາຍໃຕ້ພັນທະກໍລະນີທີ່ມີຕໍ່ກົດບັດສະຫະປະຊາຊາດ ແລະ ກະກົດໝາຍລະຫວ່າງປະເທດ. ທ່ານເລຂາທິການໃຫຍ່ອົງການສະຫະປະຊາຊາດເນັ້ນວ່າ ການໃຊ້ຄວາມຮຸນແຮງດ້ວຍກຳລັງທະຫານ, ການໂຈມຕີດ້ວຍອາວຸດເຂັ່ນຂ້າກັນ, ມັນບໍ່ແມ່ນທາງອອກໃນການແກ້ໄຂຂໍ້ຂັດແຍ່ງ ແລະ ບໍ່ສາມາດທີ່ນຳໄປສູ່ສັນຕິພາບໄດ້ຢ່າງໝັ້ນຄົງ. ມີພຽງແຕ່ຫົນທາງດຽວທີ່ຈະກ້າວໄປຂ້າງໜ້າໄດ້ ໃຫ້ເກີດມີຄວາມສະຫງົບສຸກ ແລະ ກະມີສັນຕິພາບໝັ້ນຄົງ ກໍຄືທຸກຝ່າຍຕ້ອງໄດ້ຫັນໜ້າເຂົ້າຫາກັນ ຜ່ານການເຈລະຈາທາງການທູດເທົ່ານັ້ນ. ລ່າສຸດຕາມເວລາທ້ອງຖິ່ນ ເວລາ 18 ໂມງ ຂອງວັນທີ 24 ມິຖຸນາ 2025, ທ່ານ ໂດນັລ ທຣຳ ປະທານາທິບໍດີຂອງອາເມລິກາ ໄດ້ປະກາດສັ່ງຢຸດຍິງແບບກະທັນຫັນ ໂດຍເອີ້ນວ່າສົງຄາມ 12 ວັນລະຫວ່າງອິດສະຣາແອນ ແລະ ອີຣານ ເພື່ອບໍ່ໃຫ້ສົງຄາມດັ່ງກ່າວນັ້ນສືບຕໍ່ບານປາຍຂະຫຍາຍຕົວເລກກວ້າງອອກ. ແຕ່ແນວໃດກໍແລ້ວແຕ່, ຄຳສັ່ງຢຸດຍິງລະຫວ່າງອິດສະຣາແອນ ແລະ ອີຣານຂອງທ່ານ ໂດນັລ ທຣຳ ປະກາດອອກໄປນັ້ນ, ນ້ຳລາຍຍັງບໍ່ແຫ້ງ, ຫ່າງກັນພຽງແຕ່ 6 ຊົ່ວໂມງ ກໍເກີດມີການຍິງໂຕ້ຕອບກັນໄປມາອີກລະຫວ່າງອິດສະຣາແອນ ແລະ ອີຣານ, ເຊິ່ງຕ່າງຝ່າຍກໍຕູຫາກັນວ່າ ອີຣານເປີດສາກຍິງໃສ່ອິດສະຣາແອນກ່ອນ, ສ່ວນອີຣານອ້າງວ່າ ເມື່ອໃດອິດສະຣາແອນບໍ່ຢຸດໂຈມຕີອີຣານ, ຕົນເອງກໍບໍ່ຢຸດຕອບໂຕ້ຄືນເຊັ່ນດຽວກັນ. ໃນທີ່ສຸດ, ຕອນເຊົ້າຂອງວັນທີ 25 ມິຖຸນານີ້, ທ່ານ ທຣຳ ໄດ້ໃຫ້ສຳພາດຕໍ່ສື່ມວນຊົນ ພ້ອມໃຫ້ຄຳເຫັນດ້ວຍຄວາມບໍ່ພໍໃຈຕໍ່ພຶດຕິກຳອິດສະຣາແອນ ແລະ ອີຣານວ່າ, ປະເທດພວກເຈົ້າເກີດຄວາມວຸ່ນວາຍ, ຂັດແຍ່ງ, ຕໍ່ສູ້ກັນ ແລະ ຍິງກັນໄປກັນມາເປັນຫຼາຍປີຫຼາຍຊາດ ບໍ່ຢຸດບໍ່ເຊົາ, ເຮັດໃຫ້ຄົນລົ້ມຕາຍຢ່າງຫຼວງຫຼາຍ, ຊັບສິນເສຍຫາຍບໍ່ໜ້ອຍ ແລະ ຂາດສັນຕິພາບຍາວນານ. ຍັງບໍ່ເຂັດບໍ່ຫຼາບອີກບໍ່? ຕົນຮູ້ສຶກບໍ່ສະບາຍໃຈ ແລະ ບໍ່ມີຄວາມສຸກຕໍ່ພຶດຕິກຳແຂງກະດ້າງຮຸນແຮງເຫຼົ່ານັ້ນ. ຕໍ່ໄປນີ້, ຂໍໃຫ້ທັງສອງຝ່າຍຢຸດເຊົາຢ່າງຖາວອນແລ້ວ. ທ່ານ ດຣ. ສະລາວຸດ ອາລີ ຜູ້ອຳນວຍການສູນມຸດສະລິມສຶກສາ ມະຫາວິທະຍາໄລຈຸລາລົງກອນຂອງໄທ ໃຫ້ທັດສະນະຕໍ່ສົງຄາມ 12 ວັນ ລະຫວ່າງອິດສະຣາແອນ-ອີຣານວ່າ, ຄວາມຈິງແລ້ວ ຕາມນະໂຍບາຍຂອງທ່ານ ໂດນັລ ທຣຳ ນັ້ນ, ລາວບໍ່ສະໜັບສະໜູນເອົາຄົນອາເມລິກາ ຫຼື ທະຫານອາເມລິກາອອກນອກປະເທດເພື່ອເຮັດສົງຄາມ. ດ້ວຍພາບທີ່ບໍ່ດີ ແລະ ຄວາມຮູ້ສຶກເຈັບປວດທີ່ເປັນຕົວຢ່າງທາງດ້ານລົບເສຍຫາຍຫຼາຍໃນອະດີດທີ່ຜ່ານມາ, ມີທະຫານອາເມລິກາໄປເສຍຊີວິດຈຳນວນຫຼາຍໃນເຫດການສົງຄາມນອກປະເທດ ເຊັ່ນ ອັຟການິສຖານ, ອີຣັກ ແລະ ຊາດອື່ນໆ. ນອກຈາກນັ້ນຍັງສູນເສຍງົບປະມານມະຫາສານ ແລະ ບໍ່ຕ້ອງການໃຫ້ສູນກາງພະລັງງານໂລກຖືກທຳລາຍອີກດ້ວຍ. ທ່ານ ດຣ. ສະລາວຸດ ອາລີຢັນ ການທີ່ທ່ານ ທຣຳ ສັ່ງເອົາເຮືອບິນໄປຖິ້ມລະເບີດໃສ່ເຂດສົງໄສວ່າເປັນໂຮງງານນິວເຄລຍສາມແຫ່ງໃນອີຣານນັ້ນ ອາດເປັນຍ້ອນຄວາມກົດດັນຈາກອິດສະຣາແອນ ແລະ ບາງກຸ່ມພັກເມືອງຂອງອາເມລິກາເອງ. ຕໍ່ມາ, ອີຣານກໍຍິງລູກສອນໄຟຕອບໂຕ້ຄືນຈຳນວນຫົກລູກໃສ່ຖານທັບອາເມລິກາ ຢູ່ປະເທດກາຕາ. ນັ້ນເປັນພຽງສັນຍະລັກຂອງອີຣານ ເພື່ອສົ່ງສັນຍານວ່າໄດ້ກຸກຽດສັກສີ, ທວງຄວາມເປັນທຳ ແລະ ບອກໃຫ້ຮູ້ເຖິງຄວາມສາມາດຂອງລະບົບປ້ອງກັນຂອງອະທິປະໄຕຂອງຕົນເອງຕໍ່ຊາວອີຣານໃຫ້ຮັບຮູ້ຖ້ວນໜ້າ. ຂະນະທີ່ເຊືອກເສັ້ນສຸດທ້າຍຂອງສົງຄາມລະຫວ່າງອິດສະຣາແອນ ແລະ ອີຣານສິ້ນສຸດລົງ, ສຽງລະເບີດແຕກລົງໃຈກາງເຂດທະເລຊາຍຕາເວັນອອກກາງນັ້ນ ແມ່ນເກີດມາຈາກເຈດຕະນາລົມຂອງທ່ານ ໂດນັລ ທຣຳ ບວກກັບແຮງສະໜັບສະໜູນຂອງຊາດມະຫາອຳນາດໃຫຍ່ເຊັ່ນ ຣັດເຊຍ ແລະ ຈີນ ເລັ່ງໃຫ້ມີການເຈລະຈາຜ່ານຊ່ອງທາງການທູດດ້ວຍສັນຕິວິທີ ແລະ ນຳເອົາສັນຕິພາບມາສູ່ປະຊາຄົມໂລກຢ່າງແທ້ຈິງ. ນອກຈາກນັ້ນ, ສອງຝ່າຍກໍພົບວ່າພວກຕົນເອງໄດ້ຮັບຄວາມເສຍຫາຍຢ່າງຫຼວງຫຼາຍ, ໂດຍມີພົນລະເຮືອນລົ້ມຕາຍ, ຊັບສິນເສຍຫາຍ ແລະ ຜູ້ຄົນກໍອຶດຫິວ. ນັບຈາກນີ້ໄປ, ສົງຄາມ 12 ວັນລະຫວ່າງອິດສະຣາແອນ-ອີຣານຢຸດຕິລົງແທ້, ເຊື່ອວ່າຄວາມສະຫງົບສຸກ ແລະ ສັນຕິພາບກໍຈະເກີດຂຶ້ນຈິງແທ້ແນ່ນອນ. ແຕ່ອີກແງ່ມຸມໜຶ່ງ, ຖ້າມັນຍັງສືບຕໍ່ລຸກລາມໄປເລື້ອຍໆ, ອາດບໍ່ພຽງແຕ່ໄດ້ເຫັນເສດຖະກິດຕົກຕ່ຳ, ໄພເງິນເຟີ້ຖີບຕົວສູງຂຶ້ນ, ໄຂ້ອຶດຫິວຂະຫຍາຍຕົວກວ້າງອອກ, ແຕ່ຫາກຍັງຈະໄດ້ເຫັນປະຊາຊົນ ຄົນຮາກຫຍ້າ ແລະ ຜູ້ບໍລິສຸດຕ້ອງລົ້ມຕາຍຢ່າງຫຼວງຫຼາຍ. ສະນັ້ນ, ສົງຄາມບໍ່ໄດ້ສ້າງຮັ່ງຄູນມີ ແລະ ບໍ່ໄດ້ສົ່ງເສີມການຮ່ວມມືເພື່ອຄວາມຈະເລີນກ້າວໜ້າ, ເຊິ່ງທັງໝົດນັ້ນ ມັນລ້ວນແລ້ວແຕ່ສ້າງຫາຍະນະ, ເຮັດໃຫ້ຄົນລົ້ມຕາຍ, ບາດເຈັບ, ພິການ ແລະ ກະພັດພາກຈາກກັນຢ່າງໃຫຍ່ຫຼວງ. ນອກຈາກນັ້ນຍັງທຳລາຍພື້ນຖານເສດຖະກິດ, ຊັບສິນ ແລະ ກໍ່ໃຫ້ເກີດມີຄວາມຄຽດ, ກຽດຊັງ, ຄຽດແຄ້ນ ບໍ່ຈົບບໍ່ສິ້ນອີກດ້ວຍ. ແຕ່ເຊື່ອວ່າມະນຸດທຸກໆຄົນ ຕ່າງຊາດ, ຕ່າງສາສະໜາ ທີ່ເກີດມາໃນຊາດໜຶ່ງນັ້ນ ລ້ວນແຕ່ສະແຫວງຫາສິ່ງທີ່ດີເຊັ່ນກັນ ຄືສັນຕິພາບ, ຄວາມສະຫງົບສຸກ, ຄວາມຍຸຕິທຳ, ຄວາມຖືກຕ້ອງປອງດອງກັນ, ຮ່ວມກັນພັດທະນາ, ແບ່ງປັນຜົນປະໂຫຍດຮ່ວມກັນ, ຢູ່ຮ່ວມກັນຢ່າງສັນຕິ. ແຕ່ໃດມາ ນັບຕັ້ງແຕ່ສະໄໝບູຮານເຖິງປັດຈຸບັນນີ້ ຍັງບໍ່ເຫັນມີຂໍ້ຂັດແຍ່ງໃດກາຍເປັນທາງຕັນ, ບໍ່ມີສົງຄາມໃດແກ່ຍາວໂດຍບໍ່ມີຂອບເຂດສິ້ນສຸດ ແລະ ບໍ່ມີມະຫາອຳນາດໃດຍືນຍົງຕະຫຼອດການ. ທັງໝົດທັງປວງມັກຈະເດີນທາງມາເຖິງຈຸດໝາຍປາຍທາງດຽວກັນສະເໝີ, ນັ້ນກໍຄື ສະຫງົບເສິກ ຫຼື ຍຸຕິສົງຄາມ ແລ້ວອວ່າຍໜ້າເຂົ້າຫາກັນ, ຄ່ອຍໆປຶກສາຫາລືກັນ ເພື່ອຊອກທາງອອກທີ່ເໝາະສົມ, ບໍ່ໃຊ້ກຳລັງທຸກຮູບແບບໃນການແກ້ໄຂບັນຫາ, ຄວບຄຸມບໍ່ໃຫ້ບັນຫາບານປາຍໃຫຍ່ຂຶ້ນແຜ່ລາມເປັນວົງກວ້າງ, ສືບຕໍ່ເຄົາລົບສິດອຳນາດອະທິປະໄຕຂອງກັນແລະກັນ, ບໍ່ແຊກແຊງກິດຈະການພາຍໃນຂອງກັນແລະກັນ, ເຄົາລົບລະບຽບຫຼັກການກົດໝາຍສາກົນ ແລະ ອື່ນໆ. ຂໍຂອບໃຈຂໍ້ມູນຈາກສອດຄ່ອງປະເທດລາວ.